EP 3 ທີ່ນ້ອງນາຈະແບ່ງປັນນ້ຳມັນເນາະ. ນີ້ ມື້ນີ້ວັນທີ 23 ເດືອນ 3 ປີ 2026 ເດີ. ຕອນນີ້ເວລາ 2 ໂມງ 25 ນາທີທຸກຄົນ. ນ້ອງນາຈະມາປະໄວ້ຢູ່ໝ່ອງນີ້ເນາະ ນີ້ ເພິ່ນເອີ້ນວ່າຫຼັກ 2 ຫຼັກ 2 ຫຼືວ່າໄຟແດງ ໄຟແດງແຖວທາງໄປວັງຢໍນະທຸກຄົນ ຫຼືເອີ້ນວ່າຊອຍແຮັບປີໄນເນາະ ຊອຍແຮັບປີໄນເດີ. ເຫັນຜູ້ນີ້ເພິ່ນຄອມເມັນວ່າ ເອົາມາວາງໄວ້ແຖວຮ້ານເຄື່ອງເຢັນແດ່ ເພິ່ນວ່າ ຮ້ານເຄື່ອງເຢັນກໍຢູ່ໃກ້ໆນີ້ເນາະ. ຄັນເພິ່ນເຫັນຄລິບນີ້ມາເອົາໄດ້ເດີ. ສຳລັບທ່ານໃດທີ່ເບິ່ງ ຫຼືວ່າເຫັນຄລິບວິດີໂອນີ້ມາເອົາໄດ້ທຸກຄົນ. ໜ້າຈະທັນໄວ້ແນວນີ້ເນາະ. ເຫັນຜູ້ໜຶ່ງເພິ່ນຄອມເມັນ ເພິ່ນວ່າ ຊິໃຫ້ຄືມາເຊື່ອງ ເພິ່ນວ່າ ເພາະວ່ານ້ອງນາຄິດວ່າໃຫ້ແຕ່ສະເພາະຄົນທີ່ແບບວ່າເພິ່ນຕິດຕາມເຮົາເນາະ ຫຼືວ່າຄົນທີ່ຈຳເປັນທີ່ຢາກໄດ້ແທ້ໆ ເຫັນຄລິບວິດີໂອນີ້ກະມາເອົາໄດ້ເດີ. ຕັ້ງໄວ້ແບບນີ້ແຫຼະທຸກຄົນ.